ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງ. ຕອນນີ້ພີ່ນ້ອງ ສາວໝີຫາມາແວະເຊົາຝົນຢູ່ສາລາພີ່ນ້ອງ ຢູ່ສວນເນາະ ສວນເທີດພະກຽດ. ສາວໝີກຳລັງຊິເອົາໝາກມ່ວງໄປໃຫ້ເອື້ອຍນາງພີ່ນ້ອງ. ໝາກມ່ວງເນາະ ນີ້ເລີຍ ໝາກມ່ວງຂຽວໃຫຍ່ພີ່ນ້ອງເອີຍ ບົ່ມເຫີມແລ້ວເນາະ. ສາວໝີກໍເລີຍຊິເອົາໄປໃຫ້ເອື້ອຍເພິ່ນ. ມາຮອດກາງທາງເພິ່ນວ່າຝົນຕົກພີ່ນ້ອງ ປາໂທ້. ສາວໝີໂທຫາເອື້ອຍນາງເມື່ອກີ້ນີ້ຫາ ຢູ່ບ້ານເອື້ອຍນາງກໍຕົກຄືກັນເນາະ. ສາວໝີຊິເຊົາຝົນຈັກໜ້ອຍກ່ອນຈັ່ງອອກໄປຫາເອື້ອຍພີ່ນ້ອງ. ຄືມື້ນີ້ເນາະພີ່ນ້ອງ ສາວໝີກະຊິຖືໂອກາດມາເລົ່າເລື່ອງຕໍ່ຈາກຄລິບກ່ອນທີ່ສາວໝີເລົ່າສູ່ພີ່ນ້ອງຟັງເນາະ. ກໍຄືເລື່ອງລາວທີ່ສາວໝີເລົ່າສູ່ພີ່ນ້ອງຟັງຫັ້ນນະພີ່ນ້ອງ ມັນກະຍັງບໍ່ໄດ້ເບິດເນາະ. ສາວໝີກະຊິມາເລົ່າຕໍ່ເລີຍເນາະ ກໍຄືບ້ານທີ່ສາວໝີທຳງານບ້ານຫັ້ນນະເນາະ ລູກນາຍຈ້າງຫັ້ນນະ ເວລາທີ່ເພິ່ນຜິດໃຈຫຍັງນະພີ່ນ້ອງ ເວລາທີ່ເຮົາຂັດໃຈເພິ່ນຫັ້ນນະ ເພິ່ນກະຊິບໍ່ພໍໃຈ ແລ້ວກະຊິຮ້າຍດ່າໂວຍວາຍ ແລ້ວກະສົມມຸດວ່າເປັນເວລານອນຂອງສາວໝີນະພີ່ນ້ອງ ສາວໝີກະຊິນອນເນາະ. ເວລາເພິ່ນມາຊວນຫຼິ້ນຊວນຫຍັງເນາະ ສາວໝີກະຊິຂັດໃຈວ່າສາວໝີແບບເມື່ອຍ ຢາກນອນພັກຜ່ອນແລ້ວຊີ້ນະ ເພິ່ນກະຊິມາ ແລ້ວກະເພິ່ນກະຊິເອົາຂອງຫັ້ນນະພີ່ນ້ອງ ຂອງເປັນກ່ອງເປັນລັງເປັນເສື້ອຜ້າຫຍັງ ເພິ່ນກະຊິເອົາມາທັບຖົມເຮົາເນາະ ເປັນເຕົາລີດມີຫຍັງຫັ້ນນະ ເພິ່ນກະຊິເອົາມາທັບ ທັບ ທັບຖົມເຮົາຫັ້ນນະພີ່ນ້ອງ. ເພິ່ນກະຊິເຮັດໃຫ້ເຮົາຫງຸດຫງິດ ເຮັດໃຫ້ເຮົາຢາກຮ້າຍນະເນາະ. ສາວໝີຫາອົດທົນຂະໜາດເລີຍໄດ໋ພີ່ນ້ອງ ແບບວ່າສາວໝີບໍ່ໄດ້ຮ້າຍ ບໍ່ໄດ້ຕີກັບເລີຍຫັ້ນນະພີ່ນ້ອງ ເພາະວ່າເຮົາບໍ່ມີສິດເນາະ ເຮົາເປັນອັນລູກຈ້າງຫັ້ນນະ ເຮົາກະບໍ່ມີສິດທີ່ຈະໄປເຮັດໃສ່ລູກເພິ່ນຫັ້ນນະ. ສາວໝີກະອົດທົນພີ່ນ້ອງ ລາງເທື່ອກະເອົາໄມ້ມາຕີພີ່ນ້ອງເອີຍ ເອົາໄມ້ມາຕີ ເອົາມີດມາຂູ່ ຂູ່ຢາກໃຫ້ເຮົານີ້ຫຼິ້ນນຳເນາະ ຢາກເຮັດໃຫ້ສາວໝີນີ້ເຈັບ ແຕ່ເພິ່ນກະບໍ່ໄດ້ແທງດອກເນາະ. ສາວໝີກະແບບເຫຼືອໃຈເດ້ພີ່ນ້ອງ ຢ້ານແຮງ ຢ້ານແຮງ ແລ້ວກະເຫຼືອໃຈແບບວ່າ ເປັນຫຍັງຄືເຮັດໃສ່ສາວໝີຂະໜາດນີ້ຫັ້ນນະພີ່ນ້ອງ. ລາງເທື່ອສາວໝີກະແບບ ເອົ້າ ເອົາເລີຍວ່າ ຢາກເຮັດຫຍັງເຮັດ ຢາກແທງຢາກຟັນຫຍັງກະຟັນໂລດຫັ້ນນະພີ່ນ້ອງ. ສາວໝີກະຄິດວ່າ ຖ້າສາວໝີຕາຍ ຫຼື ສາວໝີເປັນຫຍັງໄປເນາະ ກະໜ້າຊິໄດ້ເງິນກ້ອນໜຶ່ງຈາກແມ່ລາວວ່າຊັ້ນຊະພີ່ນ້ອງ. ສາວໝີຄິດແບບນີ້ເນາະ ສາວໝີກະທໍ້ແຮງພີ່ນ້ອງ ກັບອັນສິ່ງທີ່ລູກນາຍຈ້າງເຮັດກັບສາວໝີຫັ້ນນະເນາະ. ແຕ່ທາງແມ່ລາວຫັ້ນນະ ຊິບໍ່ຮູ້ພຶດຕິກຳຂອງລູກລາວທີ່ເຮັດກັບສາວໝີເນາະ ເພາະວ່າສາວໝີບໍ່ເຄີຍເວົ້າ ແລ້ວກະບໍ່ເຄີຍໄປຟ້ອງຕໍ່ນາຍຈ້າງຈັກເທື່ອເລີຍ. ຕໍ່ໜ້າແມ່ເພິ່ນ ເພິ່ນກະເຮັດດີຫັ້ນແຫຼະພີ່ນ້ອງ. ບາງເທື່ອເພິ່ນກະຊິຟ້ອງແມ່ເພິ່ນເນາະ ວ່າສາວໝີນະບໍ່ດີຈັ່ງຊັ້ນ ບໍ່ດີຈັ່ງຊີ້ ເຮັດໃຫ້ເພິ່ນຈັ່ງຊັ້ນຈັ່ງຊີ້ ເພິ່ນກະຊິຄຸຍກັນເປັນພາສາອັງກິດນະພີ່ນ້ອງ. ສາວໝີກະຊິບໍ່ເຂົ້າໃຈເນາະ ເພິ່ນກະຊິເວົ້າສູ່ແມ່ເພິ່ນຟັງ. ສາວໝີກະຮູ້ໄດ້ວ່າເພິ່ນຟ້ອງແມ່ເພິ່ນແບບໃດເນາະ ອາດຊິເວົ້າໃສ່ເຮົາວ່າເຮົານີ້ບໍ່ດີ ເຮັດໃສ່ອັນເພິ່ນຈັ່ງຊັ້ນຈັ່ງຊີ້ຫັ້ນນະພີ່ນ້ອງ. ສາວໝີກະເລີຍຄິດວ່າ ກະຢ່າຊະເນາະ ຖ້າເພິ່ນເຊື່ອລູກເພິ່ນເນາະ ຖ້າເພິ່ນຢາກໄລ່ເຮົາອອກກະອອກຫັ້ນນະພີ່ນ້ອງ. ສາວໝີກະທຳໃຈເນາະ ສາວໝີກະບໍ່ອັນນັ້ນ ເປັນຄົນນິ່ງໆ ພີ່ນ້ອງ. ສາວໝີເປັນຄົນທີ່ແບບເກັບອາການ ເກັບອາລົມ. ບາງເທື່ອຫັ້ນ ຄືສາວໝີນະ ເປັນຄົນທີ່ເກັບອາການ ເກັບອາລົມກ່ຽວກັບພຶດຕິກຳຂອງລູກນາຍຈ້າງທີ່ເຮັດກັບສາວໝີນະພີ່ນ້ອງ. ສາວໝີກະຈົນເປັນຄົນທີ່ແບບວ່າເກັບກົດເດ້ ເປັນຄົນເກັບກົດ ແລ້ວກະເປັນຄົນທີ່ບໍ່ກ້າສະແດງອອກ. ຄືສາວໝີເປັນແມ່ບ້ານນະພີ່ນ້ອງ ເປັນຄົນຮັບໃຊ້ເພິ່ນເນາະ. ເວລາເຮົາຢູ່ກັບເພິ່ນຢູ່ບ້ານຫຼັງດຽວກັນ ເຮົາບໍ່ມີສິດທີ່ຈະຕັດສິນໃຈ ແລ້ວກະບໍ່ມີສິດແບບຊິເຮັດຫຍັງໂດຍພລະການນະພີ່ນ້ອງ. ສາວໝີກະເລີຍກາຍເປັນຄົນທີ່ບໍ່ກ້າຕັດສິນໃຈ ແລ້ວກະບໍ່ກ້າລົງມືເຮັດຫຍັງດ້ວຍຄວາມຄິດຂອງຕົວເອງຫັ້ນນະພີ່ນ້ອງ. ເປັນຄົນແບບນີ້ເນາະ ເປັນຄົນຢ້ານ ຢ້ານຖືກຕຳໜິ ຢ້ານຖືກດ່າຖືກວ່ານະພີ່ນ້ອງ ຢ້ານຖືກເວົ້າໃສ່ ປະມານນີ້ແຫຼະເນາະ. ແລ້ວກະລາງເທື່ອເນາະ ແຟນຂອງນາຍຈ້າງເພິ່ນບໍ່ຢູ່ພີ່ນ້ອງ ເພິ່ນຊິໄປຕ່າງຈັງຫວັດ ແລ້ວກະ ຫຼືວ່າເພິ່ນຊິໄປແບບໄປໄກນະພີ່ນ້ອງ ເພິ່ນຊິໄປງານເພິ່ນເນາະ ເພິ່ນຊິບໍ່ໄດ້ຢູ່ບ້ານຫຼາຍວັນເນາະ. ທາງນາຍຈ້າງເພິ່ນກະຊິອັນຫາຜູ້ຊາຍເປັນຍາມຫັ້ນນະພີ່ນ້ອງ ມານອນເຝົ້າຢູ່ໃນບ້ານເນາະ. ມາເພິ່ນກະຊິນອນຢູ່ໃນຫ້ອງໂຖງ. ເວລາທີ່ເພິ່ນມາ ເພິ່ນກະຊິມາຊ່ວງ 6 ໂມງ ທຸ່ມໜຶ່ງເນາະ ຕອນແລງ. ຕອນເຊົ້າປະມານຕີ 4 ຕີ 5 ເນາະ ເພິ່ນກະເມືອ. ລາງເທື່ອກະ 6 ໂມງ ເພິ່ນກະກັບພີ່ນ້ອງ. ຄືອ້າຍທີ່ເພິ່ນມາຍາມກາງຄືນນີ້ນະພີ່ນ້ອງ ສາວໝີກະບໍ່ເຂົ້າໃຈວ່າເປັນຫຍັງກາງຄືນມານະ 5 ທຸ່ມ 6 ທຸ່ມ ຕີ 1 ຈັ່ງຊີ້ນະ ກໍຊິມາເອີ້ນສາວໝີພີ່ນ້ອງ ເອີ້ນແບບຂໍໄຟແຊັກເນາະ ແບບມີໄຟແຊັກບໍ່ ອ້າຍຂໍໄຟແຊັກແດ່ ຢາກໄປແບບສູບບຸຫຼີ່ນະພີ່ນ້ອງ. ສາວໝີກໍງົງ ເປັນຫຍັງຄືຕ້ອງມາຂໍໄຟແຊັກນຳສາວໝີເນາະ ຖ້າບໍ່ມີໄຟແຊັກແທ້ໆ ກໍໄປສາມາດເປີດເຕົາແກັສຫັ້ນນະພີ່ນ້ອງ ແລ້ວກໍຕໍ່ເອົາໄຟໄດ້ເນາະ. ສາວໝີກໍງົງວ່າເພິ່ນມີເຈດຕະນາຫຍັງເນາະ ຄືມາເອີ້ນເອົາໄຟແຊັກຫັ້ນນະພີ່ນ້ອງ. ຄ່ອນຂ້າງດຸ ຄ່ອນຂ້າງບ່ອຍເນາະ ລາງເທື່ອຫາເພິ່ນເຂົ້າມາຍາມບ້ານຫັ້ນນະພີ່ນ້ອງ ກະລາງເທື່ອເພິ່ນກະກຶ້ມໆເມົາໆແດ່ເນາະ. ສາວໝີຫາຢ້ານ ຢ້ານພີ່ນ້ອງ ເຫັນສາວໝີເປັນແບບນີ້ ສາວໝີກະຢ້ານແບບຈົນຫົວໃຈສັ່ນ ຫົວໃຈເຕັ້ນເດ້ ສາວໝີຢ້ານແຮງ ແບບເພິ່ນກະມາເຄາະປະຕູ ແລ້ວກະມາແບບໄຂລູກບິດນະພີ່ນ້ອງ ແຕ່ວ່າສາວໝີລັອກທາງໃນແລ້ວເນາະ ດີແຕ່ວ່າກອນນະມັນແໜ້ນໜາ ລັອກແລ້ວກະບໍ່ສາມາດແບບເປີດເຂົ້າມາໄດ້ນະພີ່ນ້ອງ. ສາວໝີກະຢ້ານ ຢ້ານ ຢ້ານກອນມັນຫຼຸດ ສາວໝີກະຫາແບບຕະກ້າເນາະ ຫຼືວ່າຂອງມາດັນຕັນປະຕູໄວ້. ສາວໝີກະຊິງຽບກິບເລີຍພີ່ນ້ອງ ບໍ່ກ້າອອກມາທາງນອກເລີຍ ແລ້ວກະບໍ່ກ້າອອກມາເຂົ້າຫ້ອງນ້ຳເລີຍ ເພາະວ່າຫ້ອງນ້ຳຂອງລູກຈ້າງນະ ເພິ່ນຊິໃຫ້ໃຊ້ຢູ່ໃນທາງນອກພີ່ນ້ອງ. ສ່ວນຫ້ອງນອນຂອງນາຍຈ້າງ ເພິ່ນກະຊິມີຫ້ອງນ້ຳສ່ວນໂຕຢູ່ໃນນັ້ນເລີຍເນາະ ເພິ່ນກະຊິບໍ່ໄດ້ອອກມາເລີຍ. ເວລາທີ່ນາຍຈ້າງເພິ່ນເຂົ້າຫ້ອງ ເພິ່ນກະຊິບໍ່ອອກມາງ່າຍໆນະພີ່ນ້ອງ. ເພິ່ນກະເຄາະ ເຄາະ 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 ແລ້ວກະເອີ້ນພີ່ນ້ອງ. ລາງເທື່ອກະມາທາງໜ້າຕ່າງ ໜ້າຕ່າງມັນຊິເປັນເຫຼັກກັນຂະໂມຍ ແລ້ວກະຊິມີຕາຂ່າຍກັນຍຸງນະພີ່ນ້ອງ. ເພິ່ນກະຊິມາສ່ອງ ສ່ອງ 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 ແລ້ວກະເອີ້ນສາວໝີ ສາວໝີຫັ້ນຢ້ານແຮງ ແລ້ວກະຫຼຸດເຂົ້າໄປທາງຝັ່ງແຈຝາໜ້າຕ່າງນະພີ່ນ້ອງ. ສາວໝີກະມີແບບຕິດຝາເລີຍ ບໍ່ໃຫ້ເພິ່ນສ່ອງເຫັນພີ່ນ້ອງ ແລ້ວກະໃຊ້ຜ້າຫົ່ມກວບຫົວເນາະ. ສາວໝີກະງຽບເລີຍ ສາວໝີກະຢ້ານແຮງພີ່ນ້ອງ ຈົນບໍ່ກ້າອອກມາເຂົ້າຫ້ອງນ້ຳເລີຍ ຈົນເຂົ້າແຈ້ງເລີຍເນາະ. ພໍແຈ້ງມາຫັ້ນນະພີ່ນ້ອງ ສາວໝີລຸກມາເຮັດທຳຄວາມສະອາດເນາະ ລຸກມາທຳຄວາມສະອາດບ້ານ ກະເພິ່ນຍັງບໍ່ທັນກັບເນາະ ເຮົາກະເຫັນກັນເນາະ ແຕ່ເພິ່ນກະບໍ່ໄດ້ເວົ້າຫຍັງໃດພີ່ນ້ອງ. ກະຄືບໍ່ຖາມສາວໝີເນາະວ່າ ເອົ້າ ມື້ຄືນນີ້ຫັ້ນອ້າຍເອີ້ນເຈົ້າ ເຈົ້າຄືບໍ່ໄດ້ຍິນເນາະ ອ້າຍຂໍໄຟແຊັກນຳເຈົ້າ ຊັ້ນຈັ່ງຊີ້ ກະບໍ່ໄດ້ເວົ້າເຖິງເລີຍ. ສາວໝີກະບໍ່ເວົ້າໄດ໋ພີ່ນ້ອງວ່າ ມື້ຄືນນີ້ເຈົ້າປຸກເຮົາເຮັດຫຍັງຫັ້ນນະເນາະ ສາວໝີກະບໍ່ເວົ້າເລີຍ ສາວໝີຢ້ານພີ່ນ້ອງ. ສາວໝີກະບໍ່ສະແດງອອກວ່າສາວໝີນະຢ້ານ ແລ້ວກະລະແວງລາວຫັ້ນນະພີ່ນ້ອງ ສາວໝີກະບໍ່ກ້າເລີຍເນາະ. ບາດນີ້ເພິ່ນກະນານໆທີນະພີ່ນ້ອງ ລາງເທື່ອເພິ່ນກະຊິມາເອີ້ນເອົາຕະຫຼອດໄດ໋ ເອີ້ນເອົາໄຟແຊັກ ຫຼືວ່າຖາມຫັ້ນຖາມນີ້ ຖາມເອົາອັນນັ້ນອັນນີ້ນະພີ່ນ້ອງ ຖາມເອົາປາກກາບໍ່ ຫຼືວ່າຖາມວ່າມີອັນນັ້ນອັນນີ້ບໍ່ນະພີ່ນ້ອງ. ສາວໝີຫັ້ນຢ້ານ ຢ້ານ ສາວໝີຊິຕຽມຕົວເລີຍເນາະ ຖ້າຮອດເວລາທີ່ລາວມາເຝົ້າເຮືອນນະພີ່ນ້ອງ ມານອນຍາມເຮືອນເນາະ ສາວໝີກະຊິທຳທຸລະສ່ວນຕົວໃຫ້ເສັດຮຽບຮ້ອຍເນາະ ແລ້ວກະເຂົ້າຫ້ອງກະບໍ່ອອກມາເລີຍພີ່ນ້ອງ. ມາເລົ່າຕໍ່ອີກໜ້ອຍໜຶ່ງພີ່ນ້ອງ ກ່ຽວກັບບ້ານທີ່ສາວໝີທຳງານບ້ານເນາະ ນາຍຈ້າງເພິ່ນເປັນແນວໃດເນາະ ກ່ຽວກັບຄວາມຢູ່ຄວາມກິນເນາະ ເພິ່ນໂອເຄບໍ່ເນາະ ເພິ່ນລ້ຽງດີຢູ່ບໍ່ນະພີ່ນ້ອງ. ກະຄືສາວໝີຢູ່ນຳເພິ່ນນະພີ່ນ້ອງ ຄວາມຢູ່ຄວາມກິນເນາະ ເວລາທີ່ເພິ່ນເຮັດຫຍັງເນາະ ເຮັດເມນູໃດ ເຮົາກະໄດ້ກິນນຳເພິ່ນພີ່ນ້ອງ. ເລື່ອງຄວາມຢູ່ຄວາມກິນເພິ່ນຈະບໍ່ໄດ້ຂີ້ຖີ່ປານໃດເນາະ. ແລ້ວກະລາງເທື່ອຖ້າມີງານວັນເກີດ ຫຼືວ່າງານວັນສຳຄັນກ່ຽວກັບເພິ່ນນະພີ່ນ້ອງ ເພິ່ນກະຊິອອກໄປກິນເຂົ້າຢູ່ຮ້ານອາຫານເນາະ ສາວໝີກະໄດ້ໄປນຳພີ່ນ້ອງ ແລ້ວກະໄດ້ກິນເຂົ້າກິນອາຫານນຳກັນກັບເພິ່ນນີ້ແຫຼະເນາະ. ແລ້ວກະລາງເທື່ອກະໄປຮ້ານໝູກະທະພີ່ນ້ອງ ໄປສະຫຼອງວັນເກີດເນາະ ເພິ່ນກະຊິສັ່ງເຄ້ກມາແບບເປັນປອນໃຫຍ່ເລີຍໄດ໋ພີ່ນ້ອງ. ສັ່ງເຄ້ກມາແລ້ວກະເປົ່າເຄ້ກເປົ່າຫຍັງຮຽບຮ້ອຍແລ້ວກະເພິ່ນກະຊິຕັດເຄ້ກຫັ້ນນະພີ່ນ້ອງ. ແລ້ວກະຊິມີເພື່ອນເພິ່ນຫຼາຍໆຄົນເນາະ ແລ້ວກະມີເດັກນ້ອຍລູກໝູ່ຄູ່ເພິ່ນຫັ້ນນະພີ່ນ້ອງ ເພິ່ນກະຕັດໃຫ້ຄົນລະຊິ້ນຄົນລະຊິ້ນເນາະ ກິນ. ສາວໝີຫາເປັນຄົນທີ່ມັກກິນເຄ້ກແຮງໄດ໋ພີ່ນ້ອງ ສາວໝີມັກເນາະ. ມື້ນັ້ນຫາເພິ່ນສັ່ງເປັນເຄ້ກຊັອກໂກແລັດ ເພິ່ນຊິເອົາມາຕັດໃຫ້ຄົນລະຊິ້ນ ຄົນລະຊິ້ນ ຄົນລະຈານເນາະ. ບາດນີ້ພໍແລ້ວຮຽບຮ້ອຍແລ້ວນະພີ່ນ້ອງ ເພິ່ນກະສັ່ງເຊັກບິນ ສັ່ງເຊັກບິນແລ້ວຮຽບຮ້ອຍເນາະ ເພິ່ນກະຊິຍ່າງອອກຈາກໂຕະ ຍ່າງອອກຈາກໂຕະໄປ ແບບວ່າຄຸຍກັນຢູ່ໜ້າຮ້ານນະພີ່ນ້ອງ ກັບໝູ່ກັບເພື່ອນ ເພື່ອສັ່ງລາກັນເນາະ. ເພິ່ນກະເຊັກບິນແລ້ວຮຽບຮ້ອຍແລ້ວ ສາວໝີກະເອົາກ່ອງເປົ່າຂອງເຄ້ກເນາະພີ່ນ້ອງ ໄປກວດເອົາຕາມຈານ ຕາມຈານຂອງແຕ່ລະຄົນທີ່ເພິ່ນກິນເນາະ. ເພາະວ່າເຄ້ກວັນເກີດນະ ເວລາເພິ່ນກິນນະພີ່ນ້ອງ ເພິ່ນຊິຕັກແບບສາມຄຳສີ່ຄຳນະພີ່ນ້ອງ ຕັກຄຳສອງຄຳກະແລ້ວໄປເນາະ ເປັນເພາະເປັນພິທີເນາະ. ສາວໝີເປັນຄົນເສຍດາຍຂອງເນາະ ສາວໝີກະຊິຕັກເອົາແລ້ວພີ່ນ້ອງ ລວມໃສ່ກ່ອງແລ້ວກັບມາແຊ່ຕູ້ເຢັນໄວ້ ແລ້ວກະທ່ຽວກິນພີ່ນ້ອງ ທ່ຽວກິນເຄ້ກນະ. ລາງເທື່ອຫັ້ນ ອອກມາເຂົ້າຫ້ອງນ້ຳນະພີ່ນ້ອງ ແລ້ວກະອົດໃຈບໍ່ໄຫວເນາະ ແລ້ວກະມາກິນເຄ້ກໃນຕູ້ເຢັນເນາະ. ແລ້ວກະການທີ່ເຮົາເປັນແມ່ບ້ານຢູ່ບ້ານນຳເພິ່ນນະພີ່ນ້ອງ ລາງເທື່ອຫາ ເພິ່ນກະຊິຊື້ຜົນລະໄມ້ເນາະ ຜົນລະໄມ້ມາໄວ້ໃນບ້ານນັ້ນລະພີ່ນ້ອງ ກະຊິໃສ່ໄວ້ໃນຕະກ້າໃນໂຕະອາຫານເນາະ. ການຢູ່ນຳຄົນນະພີ່ນ້ອງ ເຮົາກໍຕ້ອງຢັບຢັ້ງຊັ່ງໃຈເນາະ ລາງເທື່ອເຮົາຢາກກິນ ແຕ່ເຮົາກະບໍ່ຄວນທີ່ຈະລ່ວງເນາະ ບໍ່ຄວນທີ່ຈະລ່ວງໄປກິນຂອງເພິ່ນໂດຍພລະການ ໂດຍທີ່ເພິ່ນບໍ່ອະນຸຍາດເນາະ. ແຕ່ວ່າເພິ່ນກະຊິດີພີ່ນ້ອງ ນາຍຈ້າງຂອງສາວມີທີ່ເປັນແມ່ຂອງອັນເດັກທີ່ສາວມີເວົ້າເຖິງນີ້ເນາະ ເພິ່ນກະຊິບອກວ່າ ເພິ່ນກະຊິເອີ້ນສາວມີໄປນະພີ່ນ້ອງ ເພິ່ນກະຊິຈັບໃຫ້ກຳໃຫ້ເນາະ ເປັນຂອງຢູ່ຂອງກິນ. ແລ້ວກະມີເທື່ອໜຶ່ງພີ່ນ້ອງ ເພິ່ນນະຊື້ທຸລຽນມາເນາະ ເປັນຖາດຈານໂຟມຫັ້ນແຫຼະເນາະ ເພິ່ນຊື້ທຸລຽນມາ ແລ້ວເພິ່ນກະກິນ ກິນແລ້ວເພິ່ນກະເອົາໃສ່ໂຟມເນາະ ເຂົ້າໄວ້ນະພີ່ນ້ອງ ແລ້ວກະເຫຼືອໄວ້ປະມານອັນເຄິ່ງພູໜ້ອຍໜຶ່ງພີ່ນ້ອງ. ສາວມີກະເວລາເປີດຕູ້ເຢັນມານະ ເວລາເຮົາເອົາຜັກເອົາຫຍັງອອກໄປລ້າງເນາະ ຕຽມຂອງໃຫ້ເພິ່ນເຮັດກັບເຂົ້ານະ ສາວມີກະຊິຫອມໝາກທຸລຽນພີ່ນ້ອງ. ສາວມີກະຢາກ ຢາກພີ່ນ້ອງເອີຍ ຫິວເນາະ ຫິວແບບ ຫອມເດ້ ຢາກເດ້ ເພິ່ນຄືບໍ່ກິນເບິດຈັກເທື່ອນະເນາະ. ສາວມີຫາມາຮູ້ທີຫຼັງວ່າຢູ່ໃນຕູ້ເຢັນນະ ບໍ່ຮູ້ຈັກມື້ພີ່ນ້ອງ ຈົນເລະ ເລະ ແຕ່ກະຍັງກິນໄດ້ຢູ່ນະພີ່ນ້ອງ ແຕ່ກິ່ນມັນຊິແຮງເນາະ. ເພິ່ນລະຄຶດຊວດນຶກອອກວ່າເພິ່ນນະລືມທຸລຽນຢູ່ໃນຕູ້ເຢັນ ເພິ່ນກະເລີຍບອກສາວມີວ່າ ກິນໂລດເດີພີ່ນ້ອງ. ເພິ່ນກະອະນຸຍາດໃຫ້ສາວມີກິນພີ່ນ້ອງ. ສາວມີກິນແລ້ວກະ ໂອ້ຍ ແຊບເດ້ທຸລຽນວ່າພີ່ນ້ອງ ປະມານນີ້ເລີຍ. ຄືເລື່ອງຄວາມຢູ່ຄວາມກິນນີ້ ຖ້າເພິ່ນອັນເຮັດເມນູໃດເນາະ ເພິ່ນຕົ້ມເສັ້ນບໍ ຫຼືວ່າເຮັດເປັນພວກຊາລາເປົາ ເປັນພວກກ້ຽວຊາ ເປັນພວກອັນ ເຂົາເອີ້ນວ່າຫຍັງ ອັນ ຢຳຫັ້ນນະພີ່ນ້ອງ ຢຳເສັ້ນໝີ່ຫັ້ນນະເນາະ ຢຳເສັ້ນໝີ່ນະ ແຊບໆ ພີ່ນ້ອງ. ສາວມີກະບໍ່ຮູ້ວ່າເພິ່ນໃສ່ຫຍັງແດ່ເນາະ ຕອນທີ່ເພິ່ນເຮັດນະ ເພິ່ນກະຊິມີຊອດແບບຫຼາຍຢ່າງເລີຍພີ່ນ້ອງ ໃສ່ລົງໄປມັນກະຊິອອກແບບເຜັດປ່ຽວເນາະ ເພິ່ນຊິໃສ່ພວກອັນ ໃບກຸ້ຍຊ່າຍນຳເນາະ ແລ້ວກະຊິເປັນອັນເຫຼົ້ານະພີ່ນ້ອງ ເຫຼົ້າຈີນເນາະ ມັນຊິຫອມໆ ແລ້ວກະມັນຊິອອກລົດປ່ຽວໆແດ່ຫັ້ນນະພີ່ນ້ອງ. ສາວມີຕິດໃຈເນາະ ແຕ່ວ່າຊິບໍ່ຮູ້ສູດເຮັດອັນນີ້ຂອງເພິ່ນເລີຍ. ປະມານນີ້ເລີຍພີ່ນ້ອງ ຢ້ານວ່າພີ່ນ້ອງຢາກຮູ້ວ່າ ເປັນຈັ່ງໃດເນາະ ຄວາມຢູ່ຄວາມກິນເພິ່ນໂອເຄບໍ່ ກະຖືວ່າໂອເຄໄດ໋ພີ່ນ້ອງ ຄວາມຢູ່ຄວາມກິນເຮົາກະໄດ້ກິນນຳເພິ່ນເນາະ. ເວລາທີ່ອັນເຮັດກັບເຂົ້ານະພີ່ນ້ອງ ເພິ່ນເຮັດກັບເຂົ້າອີ່ຫຍັງແລ້ວກະຕາມເນາະ ເພິ່ນກະຊິຕັກໃສ່ຈານເອົາ ແບ່ງໄວ້ໃຫ້ເຮົາ ເຜືອກໄວ້ໃຫ້ເຮົາຕ່າງຫາກ ໄວ້ໃຫ້ສາວມີນະພີ່ນ້ອງ. ແລ້ວສາວມີກະຊິອັນເກັບເຂົ້າໄປໃນໂຕະກິນເຂົ້າເນາະ ແລ້ວກະໃຫ້ເພິ່ນກິນເຂົ້າເນາະ. ເວລາທີ່ເພິ່ນກິນເຂົ້ານະພີ່ນ້ອງ ສາວມີກະຊິອອກໄປນັ່ງຢູ່ໜ້າບ້ານ ລໍເພິ່ນກິນເຂົ້າແລ້ວ ຈຶ່ງເຂົ້າມາເຊັດໂຕະ ມ້ຽນໂຕະອາຫານ ເຊັດໂຕະເຊັດຕັ່ງ ລ້າງຖ້ວຍລ້າງຈານພີ່ນ້ອງ ຮຽບຮ້ອຍແລ້ວ ສາວມີກະຈັ່ງຊິໄດ້ມາກິນເຂົ້ານະພີ່ນ້ອງ ປະມານນີ້ເນາະ. ທີ່ສາວມີເລົ່ານີ້ກະຄືເປັນໃນສ່ວນຂອງສາວມີພີ່ນ້ອງ ທີ່ຈິງກະມີເພື່ອນຮ່ວມງານຂອງສາວມີອີກຄົນໜຶ່ງເນາະ ເພິ່ນກະຊິມີເລື່ອງລາວຂອງເພິ່ນເນາະ. ອັນນີ້ສາວມີກະຊິເລົ່າສະເພາະເລື່ອງລາວຂອງສາວມີເອງເນາະ. ເພື່ອນຂອງສາວມີຫາຊິເປັນຄົນທີ່ແບບບໍ່ຂີ້ຖີ່ພີ່ນ້ອງ ບໍ່ຂີ້ຖີ່ ແລ້ວກະເປັນຄົນທີ່ມັກຊ່ວຍເຫຼືອເນາະ. ເວລາທີ່ສາວມີມີບັນຫາກ່ຽວກັບການຊັກຜ້າ ລາງເທື່ອຫາສາວມີຊັກຜ້າສີປົນກັບຜ້າຂາວ ແລ້ວເຮັດໃຫ້ຜ້າສີໄປຕິດຜ້າຂາວຂອງນາຍຈ້າງເນາະ. ເພື່ອນຮ່ວມງານຂອງສາວມີນີ້ເພິ່ນກະຊິຊ່ອຍແກ້ບັນຫາເນາະ ເພິ່ນກະຊິບອກວິທີນະພີ່ນ້ອງ ແລ້ວເພິ່ນກະຊິຊ່ອຍເຫຼືອສາວມີເນາະ. ເພິ່ນກະຊິບອກວ່າ ໄປຊື້ໄຮເຕີມາດ່ວນເລີຍເນາະ. ສາວມີກະຊິປັ່ນຈັກກະຍານເລັ່ງໄປຊື້ໄຮເຕີກັບມາ ເພິ່ນກະຊິຈັດການແຊ່ ຈັດການຊັກ ຈັດການໃຫ້ນະພີ່ນ້ອງ. ລາງເທື່ອເນາະ ເປັນເສື້ອຜ້າທີ່ອັນເຂົາເຈົ້າໃສ່ທຳງານນະພີ່ນ້ອງ ຕ້ອງລີດໃຫ້ມັນນຽບ ໃຫ້ມັນແຈບ ໃຫ້ມັນແບບ ເຂົາເອີ້ນວ່າຫຍັງເນາະ ເພື່ອນສາວມີເພິ່ນມັກເວົ້າວ່າ ລີດຜ້າລະລີດໃຫ້ມັນຕາຍຫັ້ນນະພີ່ນ້ອງ ປະມານນີ້ເນາະ. ສາວມີຫາລີດຜ້າບໍ່ເກັ່ງເນາະ ຖ້າເປັນເສື້ອຜ້າທີ່ໃສ່ທຳມະດາຂອງເພິ່ນນະພີ່ນ້ອງ ສາວມີກະພໍລີດໄດ້ເນາະ ພໍໂອເຄ. ຖ້າເປັນເສື້ອຜ້າຂ້າລາຊະການເນາະ ທີ່ເພິ່ນໃສ່ທຳງານ ມັນກະຕ້ອງໄດ້ຈັບກີບຈັບຫຍັງ ລີດໃຫ້ມັນຕົງກີບຕົງຫຍັງນະພີ່ນ້ອງ ຍາກໆ. ສາວມີກະຊິຄຸຍກັບເພື່ອນຮ່ວມງານເລີຍເນາະ ເພາະວ່າເພື່ອນຮ່ວມງານຂອງສາວມີເພິ່ນຊິເກັ່ງ ເກັ່ງໃນເລື່ອງຂອງການລີດຜ້າພີ່ນ້ອງ ເກັ່ງໃນແບບທຸກດ້ານວ່າຊັ້ນຊະເນາະ. ແລ້ວກະເງິນເດືອນນະພີ່ນ້ອງ ເພິ່ນກະຊິໄດ້ຫຼາຍກວ່າສາວມີ ປະມານ ເຂົາເອີ້ນວ່າຈັ່ງໃດ ຫຼາຍກວ່າສາວມີນະພີ່ນ້ອງ. ແລ້ວກະກໍສາວມີຈະຮູ້ນະພີ່ນ້ອງ ເພາະວ່າມີມື້ໜຶ່ງທີ່ສາວມີຫາໄປທຳຄວາມສະອາດໃນຫ້ອງເນາະ ໃນຫ້ອງນອນ ແລ້ວກະມື້ນັ້ນແຫຼະ ນາຍຈ້າງເພິ່ນບໍ່ໄດ້ເກັບສະໝຸດພີ່ນ້ອງ ເປັນສະໝຸດເຫຼັ້ມໃຫຍ່ໆເນາະ ທີ່ເພິ່ນບັນທຶກໄວ້ອັນ ບັນທຶກຊື່ສາວໝີກັບເພື່ອນຮ່ວມງານເນາະ ວ່າເດືອນນີ້ເພິ່ນຈ່າຍເທົ່າໃດເນາະ ວັນທີເທົ່າໃດນະ ພີ່ນ້ອງ ເພິ່ນກໍຊິລົງໄວ້ເນາະ. ສາວໝີລະເຫັນວ່າ ໂອ້ ວ່າເພື່ອນຮ່ວມງານສາວໝີໄດ້ເງິນເດືອນຫຼາຍກວ່າສາວໝີເນາະວ່າ. ແຕ່ສາວໝີກໍບໍ່ໄດ້ຄິດອິດສາດອກພີ່ນ້ອງ ເພາະວ່າເພິ່ນນະຢູ່ກ່ອນສາວໝີປະມານ 2-3 ປີແລ້ວພີ່ນ້ອງ ສາວໝີມາທີຫຼັງເນາະ ເພິ່ນກໍເລີຍໄດ້ເງິນເດືອນຕາມອາຍຸງານເນາະ ແລ້ວກະປະສົບການການທຳງານ ເພິ່ນກໍຜ່ານມາຫຼາຍນະພີ່ນ້ອງ ເພິ່ນສາມາດແກ້ໄຂທຸກຢ່າງບັນຫາໃນບ້ານໄດ້ຫັ້ນນະ ປະມານນີ້ເລີຍເນາະ. ລາງເທື່ອຫາພີ່ນ້ອງ ລາງເທື່ອແບບມີຜ້າໂຕໃດທີ່ມັນລີດຍາກໆເນາະ ສາວໝີກໍຊິຂໍຄວາມຊ່ວຍເຫຼືອ ກໍຄືແບບຖ້າມີງານຂອງເພິ່ນເນາະ ໃນສ່ວນຂອງເພິ່ນທີ່ເພິ່ນຕ້ອງເຮັດນະພີ່ນ້ອງ ສາວໝີກໍຊິຂໍແລກປ່ຽນເນາະ ສາວໝີຊິຂໍໄປເຮັດອັນນັ້ນແທນ ເຮັດອັນນີ້ແທນ ເຮັດຫຼາຍກວ່າກໍໄດ້ນະພີ່ນ້ອງ ແຕ່ຂໍໃຫ້ເຈົ້າລີດແບບຊຸດນີ້ໄດ້ບໍ່ ລີດເສື້ອໂຕນີ້ໄດ້ບໍ່ນະພີ່ນ້ອງ ລີດກາງເກງໂຕນີ້ໄດ້ບໍ່ເນາະ ສາວໝີກໍຊິຂໍ ເພິ່ນກໍໂອເຄໄດ໋ພີ່ນ້ອງ ເພິ່ນກໍຮັບປາກເນາະ ກໍຊ່ວຍເຫຼືອກັນເນາະພີ່ນ້ອງ. ສາວໝີຫາດີ ໂຊກດີທີ່ວ່າມີເພື່ອນຮ່ວມງານດີເນາະ ຄືບາງເທື່ອນະພີ່ນ້ອງ ເຮົາກໍຊິປ່ຽນກັນຢຸດໄດ໋ ຄືສົມມຸດວ່າອັນເພື່ອນຮ່ວມງານສາວໝີເພິ່ນຊິຢຸດອາທິດໜຶ່ງເນາະ ພາຍໃນອາທິດໜຶ່ງນີ້ຫາ ສາວໝີກໍຊິເຮັດໜ້າທີ່ວຽກຂອງເພິ່ນນີ້ເບິດທຸກຢ່າງເລີຍເນາະພີ່ນ້ອງ ສາວໝີກໍຊິເຮັດເອງເບິດເລີຍ. ລາງເທື່ອສາວໝີຢຸດພີ່ນ້ອງ ລາງເທື່ອສາວໝີຢຸດອາທິດໜຶ່ງ ເພິ່ນກໍຊິເຮັດໜ້າທີ່ທີ່ສາວໝີເຮັດນະ ເຮັດເບິດທຸກຢ່າງເລີຍເນາະ ປະມານນີ້ເລີຍພີ່ນ້ອງ. ຄືທຸກມື້ນີ້ຫາ ສາວໝີກໍຕິດຕໍ່ໄດ້ພີ່ນ້ອງ ຕິດຕໍ່ຫາເພື່ອນຮ່ວມງານຄົນນີ້ເນາະ ເພິ່ນກໍມີບັນຫາໄດ໋ພີ່ນ້ອງ ມີບັນຫາກ່ຽວກັບການທຳງານ ຄືອອກຈາກງານແມ່ບ້ານ ເພິ່ນກໍໄປງານແມ່ບ້ານອີກຫັ້ນນະພີ່ນ້ອງ ເພິ່ນຊິບໍ່ໄດ້ໄປງານອັນແນວອື່ນເລີຍ. ຄືສາວໝີແນະນຳເພິ່ນຢູ່ໄດ໋ວ່າ ອັນໃຫ້ເຈົ້າຫາໄປສະໝັກງານຮ້ານອາຫານດີກວ່າ ວ່າງານແມ່ບ້ານນະມັນເມື່ອຍພີ່ນ້ອງ ເມື່ອຍເກີນໄປເນາະ. ແລ້ວກະຄືໂຕເຮົາກະອາຍຸຫຼາຍຂຶ້ນເນາະພີ່ນ້ອງ ຫຼຽວແຮງມັນກະຖົດຖອຍລົງໄດ໋ ມັນບໍ່ຄືສະໄໝແຕ່ກີ້ເນາະ. ແຕ່ກີ້ສາວໝີໄດ້ຍິນແຕ່ເຂົາເວົ້າພີ່ນ້ອງ ໄດ້ຍິນແຕ່ເຂົາເວົ້າວ່າ ໂອ້ຍ ວ່າພໍອາຍຸຫຼາຍຂຶ້ນ ຫຼຽວແຮງກະຖົດຖອຍ ຍົກນ້ຳຖັງໜຶ່ງກະບໍ່ຢາກຂຶ້ນດຽວນີ້ເນາະ. ສາວໝີໄດ້ຍິນເພິ່ນເວົ້າແຕ່ກີ້ ຄືຄູ່ມື້ນີ້ຫາພີ່ນ້ອງເອີຍ ສາວໝີເຂົ້າໃຈໄດ້ ລາງເທື່ອສາວໝີກະຫຼຽວແຮງມັນກະຖົດຖອຍເນາະ ເຮັດຫຍັງໜ້ອຍໜຶ່ງກະເມື່ອຍ ຮູ້ສຶກວ່າເມື່ອຍ ຮູ້ສຶກວ່າຫາຍໃຈບໍ່ອັນນັ້ນຫັ້ນນະພີ່ນ້ອງ ສາວໝີເປັນນຳສຸຂະພາບນຳເນາະ. ແລ້ວກະເພິ່ນກະມີບັນຫາເລື່ອງງານພີ່ນ້ອງ ແລ້ວກະໂທມາປຶກສາສາວໝີ ໃຫ້ສາວໝີຫາງານໃຫ້ເນາະ. ສາວໝີຫາບໍ່ກ້າຮັບປາກພີ່ນ້ອງ ແລ້ວກະບໍ່ກ້າຫາງານໃຫ້ໃຜນະພີ່ນ້ອງ ຢ້ານແບບ ຄືເຮົາບໍ່ສາມາດໄປກາຣັນຕີໄດ້ເນາະ ວ່າງານທີ່ເຮົາຫາໃຫ້ມັນຊິດີບໍ່ນະ ເຮົາກໍເລີຍຢາກໃຫ້ເຂົາຫາເອງ. ກໍຄືເພື່ອນຮ່ວມງານສາວໝີນີ້ ເພິ່ນນັ້ນຍ້າຍງານຫາດຸຊ່ວງນີ້ນະພີ່ນ້ອງ ຍ້າຍງານໄປງານບ້ານເນາະ. ຄືທີ່ສາວໝີເວົ້າແຫຼະພີ່ນ້ອງ ກ່ຽວກັບງານແມ່ບ້ານນີ້ຫາ ມັນຂຶ້ນກັບດວງເນາະ ແລ້ວກະບຸນຂອງເຮົາແດ່ເນາະ. ລາງເທື່ອເຮົາພັດບໍ່ຖືກບ່ອນຈົບບ່ອນດີຄືຄົນອື່ນ ເພື່ອນເພິ່ນກະມາລະບາຍສູ່ຟັງເນາະ ວ່າໝູ່ທີ່ຫາງານອັນໃດຫັ້ນນະພີ່ນ້ອງ ງານເພິ່ນນະ ໂອ້ຍ ວ່ານາຍຈ້າງກະດີ ວ່າມີເວລາພັກຜ່ອນ ແລ້ວກະບໍ່ໄດ້ຈູ້ຈີ້ຈຸກຈິກຫັ້ນນະພີ່ນ້ອງ ກະຍັງໃຫ້ເວລາສ່ວນຕົວຢູ່ເນາະ. ແຕ່ຂອງອັນເພື່ອນສາວໝີນີ້ຫາ ໂອ້ຍ ຖືກແຕ່ບ່ອນແບບນາຍຈ້າງແບບໂຫດພີ່ນ້ອງ ນາຍຈ້າງໂຫດ ແລ້ວກະງານກະຫຼາຍແຮງພີ່ນ້ອງ ແທບຈະບໍ່ມີເວລາພັກຜ່ອນເນາະ. ບ້ານມັນຊິເປັນໂຊນ ເປັນບ້ານຫຼັງສອງຊັ້ນ ເປັນໂຊນແບບແຍກອອກໄປນະພີ່ນ້ອງ ເປັນໂຊນແບບເປັນບ້ານຫຼັງເລັກ ບ້ານຫຼັງອັນນັ້ນນະພີ່ນ້ອງ ຊິເປັນບໍລິເວນສວນເນາະ ມັນກະຊິເປັນຕົວແຍກບ້ານອອກໄປເນາະ. ແບບວ່າເພິ່ນກະລວຍໄດ໋ ມີຖານະ ນາຍຈ້າງຂອງເພື່ອນສາວໝີນະ ແຕ່ວ່າເປັນຄົນທີ່ຢາກຂີ້ໆແດ່ນະພີ່ນ້ອງ ແບບວ່າ ຂໍອະໄພເດີພີ່ນ້ອງ ກໍຄືແບບວ່າເປັນຂອງຢູ່ຂອງກິນເນາະ ເວລາທີ່ເພິ່ນເຮັດ ເວລາທີ່ເພິ່ນກິນນະ ລາງເທື່ອເພິ່ນກໍບໍ່ໃຫ້ອັນລູກຈ້າງກິນນຳ ບໍ່ໃຫ້ກິນຄືເພິ່ນນະພີ່ນ້ອງ. ເພິ່ນຊິຊື້ກັບເຂົ້າຖົງໃນຕະຫຼາດຕາມລິມທາງກັບມາໃຫ້ລູກຈ້າງກິນເນາະ ແລ້ວກະຕູ້ເຢັນກໍບໍ່ໃຫ້ໃຊ້ພີ່ນ້ອງ. ທີ່ຈິງນະບ້ານເພິ່ນນະລວຍ ຕູ້ເຢັນກໍມີ ຫ້ອງນອນວ່າງທີ່ເປັນຫ້ອງດີໆກໍມີຫຼາຍ ແຕ່ເພິ່ນບໍ່ໃຫ້ລູກຈ້າງນອນ ຄືຄ້າຍໆຄືເພິ່ນແບບບໍ່ຢາກໃຫ້ສະບາຍເກີນໄປ ປະມານນີ້ພີ່ນ້ອງ. ກໍຄືກັບເຂົ້າທີ່ໝູ່ສາວໝີກິນແລ້ວຮຽບຮ້ອຍນີ້ພີ່ນ້ອງ ບໍ່ມີຕູ້ເຢັນໄວ້ເນາະ ກໍຊິໄດ້ຫ້ອຍໄວ້ ຫ້ອຍໄວ້. ລາງເທື່ອນ້ຳເນາະ ເປັນນ້ຳສົ້ມນ້ຳຫວານເນາະ ທີ່ເພິ່ນອັນຊື້ມາໄວ້ໃນອັນຄົວເພິ່ນນະພີ່ນ້ອງ ເພິ່ນກະຊິບໍ່ໄດ້ໃຫ້ເປີດກິນ ເພິ່ນກະຊິບໍ່ໄດ້ບອກເປີດກິນໂລດ ຈັ່ງຊັ້ນຈັ່ງຊີ້ ເພິ່ນກະບໍ່ບອກເນາະ. ກະຄືພວກເຄື່ອງປຸງ ເປັນອັນນ້ຳປາບໍ ຫຼືວ່າເປັນຊີອິ້ວບໍ ຫຼືວ່າເປັນແປ້ງນົວ ເປັນລົດດີອີ່ຫຍັງເນາະ ຖ້າເພິ່ນບໍ່ອະນຸຍາດໃຫ້ເປີດຂວດໃໝ່ນະ ພີ່ນ້ອງກະຊິບໍ່ສາມາດເປີດໄດ້ ເພິ່ນເວົ້າຫັ້ນເນາະ. ເພິ່ນເລົ່າໃຫ້ສາວມີຟັງ ປ້າ ໂຫດແຮງ ສາວມີເວົ້າຫັ້ນ. ແລ້ວກະເວລາຊື້ຜັກຊື້ຫຍັງມານະພີ່ນ້ອງ ກະຄືໝູ່ສາວມີຊິອອກໄປນຳກັນກັບນາຍຈ້າງເນາະ ໄປຊື້ມາເຂົ້າຕູ້ ລ້າງ ພີ່ນ້ອງເອີຍ ລ້າງສະອາດ ສະເດັດນ້ຳ ແລ້ວຈັ່ງເກັບເຂົ້າກ່ອງເຂົ້າຫຍັງເນາະ ເພິ່ນຊິເປັນຄົນລະບຽບ ແລ້ວກະລ້າງໃຫ້ມັນສະອາດ ລ້າງໃຫ້ມັນຫຼອນເນາະ. ບາງເທື່ອເປັນໝູເປັນໄກ່ຊື້ມາກະລ້າງ ຫັ່ນ ແລ້ວກະແພັກເຂົ້າຊ່ອງຟຣີດເລີຍ. ແລ້ວກະເວລາທີ່ເຮັດກັບເຂົ້າເນາະ ເພິ່ນກະຊິບອກວ່າໃຫ້ເອົາຜັກໂຕໃດທີ່ຊື້ມາກ່ອນ ໃຫ້ເອົາອອກມາເຮັດກິນກ່ອນນະພີ່ນ້ອງ ບໍ່ໃຫ້ເນົ່າເສຍເນາະ. ລາງເທື່ອຫາໝູ່ສາວມີເພິ່ນກະຊິລືມນະພີ່ນ້ອງ ເພິ່ນກະຊິລືມ ແລ້ວເພິ່ນກະຊິບໍ່ໄດ້ເບິ່ງດີໆເນາະ. ນາຍຈ້າງເພິ່ນກະຊິມາເຫັນວ່າ ຜັກບຸ້ງຊື້ມາຕັ້ງແຕ່ອາທິດກ່ອນ ຄືບໍ່ກິນກ່ອນ ຄືປ່ອຍໃຫ້ມັນເນົ່າມັນເສຍ ກະຊິຖືກຮ້າຍຖືກດ່າແຫຼະພີ່ນ້ອງ ປະມານນີ້ເລີຍເນາະ. ຖືວ່າໂຫດແຮງພີ່ນ້ອງ ແລ້ວກະມີຫຼາຍເລື່ອງລາວພີ່ນ້ອງ ແລ້ວກະແບບງານນະຫຼາຍເກີນກຳລັງ ກະຄືບ້ານນະຫຼັງໃຫຍ່ ແຕ່ວ່າແມ່ບ້ານນະ ເພິ່ນຊິເອົາອີກຄົນໜຶ່ງຢູ່ພີ່ນ້ອງ ແຕ່ວ່າຍັງຫາບໍ່ໄດ້ເນາະ ໝູ່ສາວມີກະເລີຍເຮັດຄົນດຽວເນາະ ຊ່ວງນີ້ເນາະ. ແລ້ວກະເຊັດກະຈົກ ເຊັດຂີ້ນົກຂີ້ຫຍັງນະພີ່ນ້ອງ ຊັ້ນສອງເນາະ ຄືເພິ່ນນັ້ນຊິບອກງານຕະຫຼອດເລີຍ ບໍ່ໃຫ້ວ່າງເລີຍ. ແລ້ວກະເລື່ອງອັນລີດຜ້າເນາະ ເປັນຜ້າເປັນຫຍັງນີ້ຫາ ເພິ່ນກະຊິກຳຊັບເລີຍເນາະ ວ່າໃຫ້ເລັ່ງລີດຜ້າເດີ ໃຫ້ເອົາຜ້າມາສົ່ງ ຈັ່ງຊັ້ນຈັ່ງຊີ້ເນາະພີ່ນ້ອງ. ບາງເທື່ອຫັ້ນໝູ່ສາວມີລີດຜ້າຫັ້ນຈົນຮອດຕີ 2 ສາວມີກະພະຍາຍາມບອກໝູ່ວ່າ ເຮົານະບໍ່ແມ່ນເຄື່ອງຈັກເດ້ເນາະ ເຮົາຕ້ອງເຮັດງານຕາມເວລາ ແລ້ວກະມີເວລາພັກຜ່ອນແດ່ຫັ້ນນະພີ່ນ້ອງ ປະມານນີ້ເລີຍ. ສາວມີກະໄດ້ແຕ່ໃຫ້ກຳລັງໃຈເນາະ ເວລາທີ່ສາວມີໄດ້ຟັງເລື່ອງລາວທີ່ໝູ່ສາວມີມີບັນຫາ ແລ້ວມາເລົ່າໃຫ້ສາວມີຟັງນະ ສາວມີກະເປັນຄົນຄິດຫຼາຍພີ່ນ້ອງ ແລ້ວກະເອົາເລື່ອງລາວຂອງໝູ່ນະມາຄິດ ເອົາມາແບບວ່າເສົ້າຫັ້ນນະພີ່ນ້ອງ ເອົາມາຄິດຫຼາຍເນາະ ສາວມີກະເລີຍນອນບໍ່ຫຼັບພີ່ນ້ອງ. ແລ້ວກະສາວມີກະຊິບໍ່ໄດ້ໂທໄປຫາ ຫ່າງໆໄປກ່ອນເນາະ ເວລາໂທຫາກັນ ແລ້ວກະຊິເລົ່າບັນຫາ ຄ້າຍໆຄືເຂົາເອີ້ນວ່າພະລັງງານລົບ ສາວມີໄດ້ຮັບພະລັງງານລົບວ່າຊັ້ນຊະພີ່ນ້ອງ ປະມານນີ້ເລີຍເນາະ. ສາວມີກະຍັງບໍ່ໄດ້ຂາດການຕິດຕໍ່ເນາະພີ່ນ້ອງ ກັບເພື່ອນຄົນນີ້ ແລ້ວກະອີກຄົນໜຶ່ງນະພີ່ນ້ອງ ຄົນໜຶ່ງກະ ສ່ວນຫຼາຍນະ ໝູ່ສາວມີຊິໄປທຳງານຢູ່ກຸງເທບເບິດພີ່ນ້ອງ ບາງຄົນກະຕິດຕໍ່ກັນ ບາງຄົນກະບໍ່ໄດ້ຕິດຕໍ່ກັນເນາະ ກະຫ່າງຫາຍກັນໄປເນາະ ປະມານນີ້ເລີຍ ຊີວິດສາວມີຫັ້ນພີ່ນ້ອງເອີຍ. ສາວມີຫັ້ນຜ່ານອີ່ຫຍັງມາຫຼາຍໃນຊີວິດພີ່ນ້ອງ ຖ້າສາວມີບໍ່ມາເລົ່າສູ່ພີ່ນ້ອງຟັງກະບໍ່ມີໃຜຮູ້ເນາະ. ລາງເທື່ອເລື່ອງບາງເລື່ອງພີ່ນ້ອງເອີຍ ສາວມີກະບໍ່ໄດ້ເລົ່າສູ່ໃຜຟັງໃດ ເລື່ອງລາວໃນຊີວິດຂອງສາວມີເອງເນາະ ວ່າສາວມີຜ່ານຫຍັງມາແດ່ ເຈີຫຍັງມາແດ່ເນາະ. ຖ້າບໍ່ຈຳເປັນ ຫຼືວ່າບໍ່ມີໂອກາດດີໆ ກະຊິບໍ່ໄດ້ເລົ່າຫັ້ນນະພີ່ນ້ອງ. ຂະໜາດຄົນໃນຄອບຄົວ ເອື້ອຍນາງບໍ ສາວສຸກບໍ ນ້ອງໂໜ່ງ ສາວມີກະຍັງ ບາງເລື່ອງບາງລາວສາວມີກະບໍ່ໄດ້ເລົ່າພີ່ນ້ອງ ແຕ່ສາວມີຈະເລົ່າເລື່ອງລາວຂອງສາວມີສູ່ນ້ອງໂຕກຽວຟັງເກືອບເບິດທຸກເລື່ອງພີ່ນ້ອງ. ນ້ອງໂຕກຽວນີ້ຊິເປັນຄົນທີ່ຮູ້ເລື່ອງສ່ວນຕົວຂອງສາວມີຫຼາຍກວ່າໝູ່ເນາະ. ປະມານນີ້ເລີຍພີ່ນ້ອງ ທີ່ສາວມີມາເລົ່າສູ່ຟັງເນາະ ກັບການເຮັດວຽກເຮັດງານຂອງສາວມີ ແລ້ວກະທີ່ສາວມີລາອອກຈາກງານຮ້ານອາຫານທີ່ແຍ່ໆ ທີ່ສາວມີເວົ້າເຖິງໃນຄລິບນັ້ນນະພີ່ນ້ອງ. ສາວມີກະໄປເຮັດງານອີກຮ້ານອາຫານອັນໜຶ່ງໃດ໋ ຮ້ານອາຫານກະ ຄືເຮັດງານຮ້ານອາຫານນະພີ່ນ້ອງ ກະຊິມີເພື່ອນຮ່ວມງານຫຼາຍຄົນເນາະ ລາງເທື່ອກະມີການແບບວ່າໜີກັນເຮັດງານຫັ້ນນະພີ່ນ້ອງ ຂັດແຍ່ງກັນເນາະໃນທີ່ທຳງານ. ລາງເທື່ອກະແບບວ່າອິດສາກັນເນາະ ມັນກະຊິມີ ມັນເຮັດໃຫ້ເຮົາແບບວ່າ ເຂົາເອີ້ນວ່າຫຍັງ ກົດດັນນະພີ່ນ້ອງ ກົດດັນໃນການທຳງານເນາະ ແລ້ວກະຮູ້ສຶກວ່າມັນບໍ່ມ່ວນຫັ້ນນະພີ່ນ້ອງ. ຄືບໍ່ວ່າເຮົາຊິເຮັດງານຢູ່ໃສກໍຕາມນະເນາະ ເຮົາກໍຕ້ອງມີຄວາມອົດທົນເນາະພີ່ນ້ອງ ເພື່ອທີ່ຈະຢູ່ກັບຄົນຫຼາຍຄົນໄດ້ຫັ້ນນະເນາະ. ປະມານນີ້ເລີຍພີ່ນ້ອງ ທີ່ສາວມີເລົ່າສູ່ພີ່ນ້ອງຟັງກະດີເນາະ. ເອົາພີ່ນ້ອງ ສຳລັບຄລິບນີ້ສາວມີກະມາເລົ່າສູ່ພີ່ນ້ອງຟັງກະປະມານນີ້ເລີຍພີ່ນ້ອງ. ຖ້າມີເພີ່ມເຕີມແນວໃດ ສາວມີກະຊິມາເລົ່າສູ່ພີ່ນ້ອງຟັງເລື້ອຍໆຫັ້ນແຫຼະເນາະ. ສຳລັບຄລິບນີ້ພີ່ນ້ອງ ຝາກພີ່ນ້ອງກົດຕິດຕາມ ກົດໄລ ແລ້ວກະເປັນກຳລັງໃຈໃຫ້ສາວມີໂດຍການບໍ່ກົດຂ້າມໂຄສະນາເດີ. ສຳລັບຄລິບນີ້ສະບາຍດີ ບາຍບາຍ.